ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວມິດບ້ານນາພາກິນຄືເກົ່າເນາະພີ່ນ້ອງເນາະ. ນີ້ພີ່ນ້ອງ ໄດ້ເມນູມາໃໝ່ພີ່ນ້ອງ, ກຸ້ງເຕັ້ນພີ່ນ້ອງ, ກຸ້ງໂຄໂຍຕີ້. ມາເດີ ມາເດີພີ່ນ້ອງ ກິນເຂົ້າແລງນຳກັນ. ໂອ້ ຍັງເຕັ້ນຢູ່ແນ່ພີ່ນ້ອງ ເຫັນບໍ່? ຂາຕີງວັບໆນີ້. ອັນນີ້ກໍຊິມີອັນ ໃບອັນຫຍັງ ຜັກກະໂດນພີ່ນ້ອງ, ຜັກກະໂດນ ມີແຕງ ມີອັນຖົ່ວພູ. ມາກິນເຂົ້າແລງນຳກັນພີ່ນ້ອງ, ໄດ້ຂອງແຊບອີກແລ້ວມື້ນີ້ ຍັງສົດໆຢູ່. ມີເຂົ້າໜຽວພີ່ນ້ອງ. ມາເດີ ໃຜທັນລະກິນເຂົ້າແລງ. ມາພີ່ນ້ອງມາ. ເອົ້າ ບໍ່ເວົ້າຫຍັງຫຼາຍເນາະ, ກິນເລີຍ ຄຳໃຫຍ່ໆ. ເອົາແຕງເຂົ້າໄປ ໃສ່ຜັກກະໂດນພີ່ນ້ອງ. ຂອງແຊບເລີຍມື້ນີ້ພີ່ນ້ອງ. ສຸດຍອດ. ເສຍດາຍບໍ່ມີອັນແນວຈວດ. ຜັກກະໂດນ. ກຸ້ງເຕັ້ນ ຫຼືວ່າກຸ້ງໂຄໂຍຕີ້ເນາະພີ່ນ້ອງ. ກະພູ. ບໍ່ມີພິກກັບ ກັດຊ້ຳ ບໍ່ເຜັດປານໃດ. ເອົາແລ້ວ ເອົາຂອງກິນບໍ່? ກິນເຂົ້າໜຽວພີ່ນ້ອງນີ້ລະ ຕິດມື. ຄຳໃຫຍ່ໆ. ບໍ່ໄດ້ເຮັດພີ່ນ້ອງເນຍ ຊື້ມາຕະຫຼາດ. ບໍ່ໄດ້ກິນແຕ່ເຫິງນະພີ່ນ້ອງນະ ດົນແລ້ວ. ຄັບ. ກັບຜັກກະໂດນເຂົ້າກັນຂະໜາດ. ມັນຊິອອກມັນໆ ຝາດໆ ແກ້ຄາວພີ່ນ້ອງ. ເຂົ້າໜຽວຕິດມືຂະໜາດ. ເຂົ້າພູໃສ່. ຍັງເຕັ້ນຢູ່ພີ່ນ້ອງ ຍັງເຕັ້ນຢູ່ຫວາ ຍັງບໍ່ຕາຍ. ຄຸຍຄຳໃຫຍ່ໆ ຈັກບາດ. ອາກາດກໍຮ້ອນພີ່ນ້ອງເອີຍ. ຮ້ອນໂພດ ເພື່ອຊິໄດ້ນອນອີກພີ່ນ້ອງ. ກິນເຂົ້າແລ້ວນີ້ກໍຕ້ອງອາບນ້ຳອີກເທື່ອໜຶ່ງ. ຮ້ອນ. ແຊບຄັກແທ້ບໍ່? ຊີມເບິ່ງດູ. ໃສ່ມືເລີຍ. ໃສ່ມືບໍ່ແຊບເນາະ. ຄຳສຸດທ້າຍພີ່ນ້ອງ. ພໍດີອີ່ມ. ນະ ຕິດຄັກຂະໜາດເຂົ້າໜຽວກໍໄດ້. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງ. ດຽວຖ້າເບິ່ງຄລິບໜ້າພີ່ນ້ອງວ່າ ບ່າວມິດຊິເຮັດຫຍັງມາສູ່ພີ່ນ້ອງກິນອີກ. ຖ້າເບິ່ງຄລິບນີ້ແລ້ວກະຢ່າລືມກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມ ແລ້ວກະສິ່ງສຳຄັນກະຢ່າລືມກົດກະດິ່ງພີ່ນ້ອງ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໄປພີ່ນ້ອງ. ໄປແລ້ວພີ່ນ້ອງ ສະບາຍດີ.